ນນີ້ເປັນຮາວຈັບເນາະ ເທດ້ວຍປູນພີ່ນ້ອງເອີຍເນາະ. ນີ້ ເຮັດດ້ວຍປູນ ຂັ້ນໄດ ອັນນີ້ເປັນຮາວຈັບ. ຂອງແຊບເດ້ນີ້ນະ ນີ້ ອັນນີ້ໝາກອີຫຍັງພີ່ນ້ອງເອີຍ? ໝາກແງວ. ໂອ້ ບຸນມີເວົ້າຖືກນ້ອງ ບຸນມີເວົ້າຖືກ. ອ້າຍວ່າອັນນີ້ໝາກຫຍັງພີ່ນ້ອງ ມັນວ່າໝາກແງວນະ. ເອີ ໝາກແງວນີ້. ໂອ້ ບຸນມີປາກເປັນ. ຢ່າ ເບິ່ງບຸນມີດູ. ວ້າ ໂອ້ ພີ່ນ້ອງເອີຍ ເອົ້າ ປາກເປັນແລ້ວບຸນມີນີ້ ວ່າໝາກແງວຫັ້ນນະ. ອັນນີ້ ເອົາຜ້າກັງລົງນະ ບັດນັ້ນ ດີແລ້ວເດ້ເນາະ. ນີ້ໄຟເພິ່ນກໍມາຕິດຕັ້ງຢູ່ນີ້. ຢາກໄປເກັບໝາກມ່ວງຊື່ເນາະ ລີເນາະ. ນີ້ກະກັບມານີ້ຄືເກົ່າພີ່ນ້ອງ ເຫັນບໍ່? ນີ້ ນາງໄຟກອງລ່າງເນາະ. ນີ້ ມີແມວມີຫຍັງຖ້າເພິ່ນເດ້ນີ້. ຫຼັງຈາກນາຍຊ່າງເຮັດແລ້ວກ່ອນພີ່ນ້ອງເອີຍ ຈຶ່ງຈະວ່າເລື່ອງຈັດບ່ອນນອນໃຫ້ເພິ່ນເນາະ. ນີ້ ປະໂທ ໂອ້ໂທ ເພິ່ນ ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີຕອນເຊົ້າພີ່ນ້ອງເອີຍ. ພາບບັນຍາກາດນີ້ກໍເປັນພາບບັນຍາກາດທີ່ຊຸ່ມຊື່ນກັບຝົນຕົກພີ່ນ້ອງເອີຍເນາະ. ເອົາ ມື້ວານນີ້ກໍຖືວ່າພາເຂີຍ ພາບ່າວຄຳນ້ອຍປູກຫວາຍເນາະ ຖືວ່າສຳເລັດເສັດສິ້ນກັນພີ່ນ້ອງ ຖືກຢູ່ຈຳນວນ 300 ປາຍກວ່າເບ້ຍພີ່ນ້ອງເອີຍ ເກີນຄາດໝາຍເນາະ. ຖືວ່າຈະພາກັນປູກພຽງ 200 ແຕ່ກໍມີການຊ່ວຍເຫຼືອເຂົ້າມາຕື່ມເນາະ ນັ້ນກໍຄືທາງທ່ານແມ່ຈັນຟອງເນາະ FC ທາງນະຄອນຫຼວງພະບາງ ເພິ່ນກໍສົ່ງມາອີກ 500,000 ກີບເນາະ. ພີ່ນ້ອງເອີຍ ນີ້ ໂອ້ ອັນນີ້ມັນມັນອັນນັ້ນເດ້ພີ່ນ້ອງ ມັນພ້າວເນາະ ບ່າວນຳມາປູກບ່ອນທີ່ໄຟໄໝ້ນີ້ ນີ້. ມື້ນີ້ເປັນການຣີວິວພີ່ນ້ອງເອີຍເນາະ ຣີວິວບ້ານ ຣີວິວເຮືອນເນາະ ແລ້ວກະກ່ອນຊິຣີວິວມາເບິ່ງຂອງປູກຂອງຝັງເຮົາ ອັນນີ້ຄືເປັນມັນພ້າວນະພີ່ນ້ອງເອີຍເນາະ ນີ້ ມັນພ້າວນີ້ແຊບໆ ພີ່ນ້ອງເອີຍ ນີ້ ຫົວມັນຈະໃຫຍ່ສ່ຳກັບໝາກພ້າວຫັ້ນແຫຼະພີ່ນ້ອງເອີຍເນາະ. ມັນຈະອອກສີ ມັນອອກຈາກສີອັນເນື້ອໆ ແບບນັ້ນແຫຼະພີ່ນ້ອງເອີຍ ແບບນັ້ນແຫຼະ. ປີຕໍ່ໄປກໍຈະໃຫ້ມັນມີອັນຢູ່ອັນກິນກັນຫຼາຍໆກັນພີ່ນ້ອງເອີຍເນາະ. ໄປ ເຂີຍກໍປະຕິບັດຕາມໜ້າທີ່ວຽກງານເພິ່ນພຸ້ນ ໜຶ້ງເຂົ້າເນາະ ລຸກຂຶ້ນມາໜຶ້ງເຂົ້າຕອນເຊົ້າ. ບ່າວບຸນນຳກັບສາວນົກກໍແມ່ນຄືກັນພີ່ນ້ອງ ພຸ້ນໄປນຸ່ງທາງນີ້ພີ້ ເພາະບໍ່ມີແກັດລະ ໂອ້ ບໍ່ມີເງິນຊື້ຮອດແກັດລະພີ່ນ້ອງເອີຍ. ນີ້ເຫັນບໍ່ ເຮົາກໍໄດ້ເອົາມາໃສ່ຈັ່ງຊີ້ແຫຼະ ໜຶ້ງເຂົ້າຢູ່ພີ້. ບໍ່ມີແກັດລະພີ່ນ້ອງເອີຍ ບອກເຂີຍລະ ບໍ່ໃຫ້ໃສ່ເດ້ຕໍ່ໄປນີ້ ຫຍຸ້ງຍາກ ເພາະພວກເຮົາໄປວຽກໄປງານມາ ບາງເທື່ອມັນກໍ ໂອ້ ບໍ່ທັນແຫຼະພີ່ນ້ອງ ຊິມາເອົາລົວດເອົາຟືນນີ້ບໍ່ໄດ້. ກໍບອກກັນໄປແລ້ວເນາະ. ໄປ ບາດນີ້ເລີ່ມຕົ້ນ. ໂອ້ ພີ່ນ້ອງເອີຍ ໜ້າຮັກເວີຍ ພຸ້ນນະ ງາມໆໆ ຈະໄດ້ເຫັນຮາວຂຶ້ນໃຫ້ເພິ່ນເນາະ. ນີ້ແຫຼະພີ່ນ້ອງເອີຍ ເປັນບຸນມີກໍເບິ່ງນຳພີ່ນ້ອງເອີຍ ນີ້ເນາະ ເຂີຍເພິ່ນກໍເວົ້ານຳ ໄດ້ວາງວຽກໃຫ້ ຫຼອມອອກ ຈ້ານີ້ ມັນ ໄປ ບາດນີ້ເລີ່ມເບິ່ງເຮືອນຂອງນາງຕິກກ່ອນພີ່ນ້ອງເອີຍ. ອັນນີ້ເປັນເຮືອນຂອງນາງຕິກ ຮອດຂັ້ນຕອນໃດແລ້ວເນາະ? ມາຣີວິວກັນເບິ່ງພີ່ນ້ອງເອີຍ. ເບິ່ງໃຫ້ມັນລະອຽດລະອຽດກັນເລີຍເນາະພີ່ນ້ອງເນາະ. ເລີ່ມເຮືອນຂອງນາງຕິກ ນີ້ ຄອບຄົວຂອງນາງຕິກນີ້ກໍຈະມີພໍ່ຄິງ ແມ່ມິດ ບຸນຫຼອດ ແລ້ວກໍນາງຕິກເນາະ. ນີ້ພີ່ນ້ອງເອີຍ ອັນນີ້ເນາະ ອັນນີ້ຈະເປັນເຮືອນຄົວເນາະ. ນີ້ກຳລັງເກາະ ກຳລັງເທພື້ນ ແລ້ວກຳລັງຈະອ້ອມອີ່ຫຍັງຕ່າງພີ່ນ້ອງເອີຍເນາະ. ນີ້ ສັງກະສີມຸງລະພີ່ນ້ອງເອີຍ ກຳລັງເນາະ. ອັນນີ້ເປັນເຮືອນຂອງນາງຕິກ ໄປ ຂຶ້ນໄປເບິ່ງກັນກ່ອນວ່າຮອດຂັ້ນຕອນໃດລະ. ນາຍຊ່າງກໍມາທຸກມື້ທຸກມື້ເດ້ພີ່ນ້ອງເອີຍເນາະ. ມາທຸກມື້ທຸກມື້ເນາະ ອ້າຍບຸນມີເນາະ. ບຸນມີກໍໄດ້ເຮັດວຽກຊ່ວຍເພິ່ນນີ້ ນີ້ ອັນນີ້ເປັນຂັ້ນໄດ ອັນນີ້ເປັນຮາວຈັບເນາະ ເທດ້ວຍປູນພີ່ນ້ອງເອີຍເນາະ. ນີ້ ເຮັດດ້ວຍປູນຂັ້ນໄດ ອັນນີ້ເປັນຮາວຈັບ. ຂຶ້ນມາຈະມີສອງອັນເນາະພີ່ນ້ອງເນາະ ຂັ້ນໄດເນາະ ອັນຮາວຈັບເພິ່ນກຳລັງເຮັດເນາະ. ໂອ້ ມີຂອງແຊບເດ້ນີ້ນະ ນີ້ ອັນນີ້ໝາກອີ່ຫຍັງພີ່ນ້ອງເອີຍ? ໝາກແງວ ໂອ້ ບຸນມີເວົ້າຖືກນ້ອງ ບຸນມີເວົ້າຖືກ. ອ້າຍວ່າອັນນີ້ໝາກຫຍັງພີ່ນ້ອງ ມັນວ່າໝາກແງວນະ. ເອີ ໝາກແງວນີ້ ໂອ້ ບຸນມີປາກເປັນ. ຢ່າ ເບິ່ງບຸນມີດູ ວ້າ ໂອ້ ພີ່ນ້ອງເອີຍ ເອົ້າ ປາກເປັນແລ້ວບຸນມີນີ້ ວ່າໝາກແງວຫັ້ນນະ. ອັນນີ້ເປັນເຮືອນຂອງນາງຕິກເນາະ. ເອີ ນີ້ ອັນນີ້ຖືວ່າກຳລັງຈະອ້ອມທາງນັ້ນເນາະ. ອັນນີ້ເປັນປະຕູພີ່ນ້ອງເອີຍ ແລ້ວກໍແປ້ນກໍຍັງທາງນີ້ ທາງນີ້ພໍ່ເພິ່ນຍັງຈະກົບເນາະ ພໍ່ພະທ່າໄມ້ແຫ້ງພີ່ນ້ອງເອີຍ. ເອີ ຈ້າ ໄມ້ແທ້ໄປເລື່ອຍຢູ່ເທິງພີ່ນ້ອງເອີຍເນາະ. ໄປນີ້ ຂັ້ນໄດ ຂັ້ນໄດລົງແບບນີ້ພີ່ນ້ອງເອີຍເນາະ ສະບາຍ. ນີ້ ໂອ້ ຢຽບກໍງ່າຍ ແງວວ່ານະ. ອັນນີ້ນີ້ ເພິ່ນກໍຈະເທມາຮອດ ຕັ້ງແຕ່ເຮືອນຄົວມາຮອດນີ້ພີ່ນ້ອງເອີຍເນາະ ເທມາທາງນີ້ ເທໝົດ. ແລະທາງນີ້ນີ້ ກໍຖືວ່າເພິ່ນວ່າ ແທ້ທີ່ຈິງແລ້ວງົບປະມານເພິ່ນກໍຢາກໃຫ້ເທໝົດເນາະ ແຕ່ວ່ານາຍຊ່າງວ່າຄິດໄລ່ງົບປະມານບໍ່ພໍ ແລ້ວເພິ່ນຈະເທມາຮອດແຕ່ນີ້ກ່ອນວ່າຊັ້ນເນາະ. ຄັນວ່າຮອດແຕ່ນີ້ກໍດີແລ້ວລະພີ່ນ້ອງເອີຍ. ຫຼັງນີ້ແທ້ໄດ້ຍິນວ່າ ຍິນຂ່າວດີເອື້ອຍວີເນາະ ເພິ່ນຊິມາ ເມື່ອກ່ອນເນາະ ຄິດວ່າຊິບໍ່ຮອດພີ້ເນາະ ແຕ່ແລ້ວໆກໍມີແຕ່ສ່ຳນີ້ໄປພີ້ກະ ເອື້ອຍວີເພິ່ນວ່າຊິຊ່ວຍເນາະ. ຂອບບຸນຂອບຄຸນນຳເອື້ອຍວີຫຼາຍໆເດີ. ນີ້ ອັນນີ້ເລາະເຂົ້າໄປເບິ່ງເນາະ ນີ້ ອັນນີ້ເປັນເຮືອນຂອງສາວຕິກ ຄອບຄົວໃຫຍ່ສາວຕິກ. ສ່ວນບ່າວນູນັ້ນ ບ່າວບຸນນຳໄດ້ຖາມແລ້ວ ເພິ່ນບໍ່ຢູ່ເນາະ ດັ່ງທີ່ໄດ້ເຫັນໄປລະ ເພິ່ນຊິຢູ່ນຳພໍ່ນຳແມ່ເພິ່ນວ່າຊັ້ນ. ກໍບໍ່ວ່າກັນພີ່ນ້ອງເອີຍເນາະ. ຄວາມຮັກຢູ່ກັບຜູ້ຢູ່ເດ້ພີ່ນ້ອງເອີຍ ຈະບັງຄັບກັນບໍ່ໄດ້ເນາະ ຢູ່ກັນໄດ້ກໍຢູ່ກັນໄປ. ໂອ້ ສົ້ມແອ ອັນນີ້ເປັນເຮືອນຄົວຂອງສາວລີເນາະ. ປະຕູນັ້ນກໍຈະແມ່ນເຈາະທາງນີ້ພີ່ນ້ອງເອີຍ ເຈາະທາງນີ້ແລ້ວເອົາມາລອດຂ້າງລ່າງເຂົ້າໄປທາງນີ້ເອົາ ເພາະວ່າຄັນຊິເຈາະທາງນັ້ນມັນຊິອອກມາທາງນີ້ ເພາະອັນນີ້ເປັນບ່ອນລ້າງຖ້ວຍລ້າງບ່ວງ ລ້າງຖ້ວຍລ້າງບ່ວງທາງນີ້ເນາະ. ແລ້ວກໍເຈາະທາງນັ້ນ ເອີ ເຈາະທາງນີ້ ເພາະທາງນັ້ນກໍຢ້ານຄວັນໄຟເຂົ້າແດ່ເນາະ ນີ້ຄວັນໄຟຈະໄຫຼອອກທາງນີ້ພີ່ນ້ອງເອີຍ. ໂອ້ ແມ່ດາວແພດເພິ່ນເຮັດຫຍັງຫັ້ນນະ ນີ້. ອັນນີ້ ມື້ນີ້ເປັນງານຣີວິວເດີພີ່ນ້ອງເດີ. ທາງລຸ່ມນີ້ກໍຈະເປັນບ່ອນດັງໄຟໃຫ້ທາງແມ່ເຖົ້າແພດແດ່ນີ້ ເພິ່ນມາດັງແລ້ວ. ໂອ້ ຝົນກໍຕົກແດ່ພີ່ນ້ອງ ເມື່ອວານ ທຸກຢ່າງກໍບໍ່ທັນສຳເລັດເທື່ອເນາະພີ່ນ້ອງເນາະ. ສຳເລັດແລ້ວກໍຊິແມ່ນພາກັນກົນຮ່ອງລະບາຍນ້ຳອອກທາງນັ້ນພຸ້ນແຫຼະ. ໂອ້ ອັນນີ້ມີອັນກັ່ນໄກ່ແມ່ນບໍ່? ກັ່ນໄກ່. ໂທ້ ນີ້ ເອົ້າ ຍ່ອມມີເກີບສາມຄູ່ຊັ້ນ ເກີບຜູ້ຍິງໜຶ່ງ ເກີບຜູ້ຊາຍ ຜູ້ຊາຍໜຶ່ງ ຜູ້ຍິງສອງ ສອງຜົວສອງເມຍຕິແນວນີ້. ນີ້ພີ່ນ້ອງເນາະ ອັນນີ້ມັນຫ້າວຂຶ້ນ ອັນນີ້ເພິ່ນກັ່ນໄກ່. ນອນເປັນທີ່ລຽບຮ້ອຍ. ເອົາຜ້າກັງລົງນະ ບາດນັ້ນ ດີແລ້ວເດ້ເນາະ. ນີ້ໄຟເພິ່ນກໍມາຕິດຕັ້ງຢູ່ນີ້. ວ່ານີ້ຝົນຕົກອ້າຍ ຕົກແຫຼະ ກໍວ່າແຫຼະ ຄັກດີເນາະ ດີກວ່າຢູ່ໃນປ່າຫັ້ນບໍ່? ຢູ່ໃນປ່າ ບໍ່ປຽກເທົ່າຢູ່ໃນປ່າຕິ? ໂອ້ ຢູ່ປ່າກໍປຽກອ້າຍ. ຢູ່ນີ້ກໍປຽກຄືກັນ. ມັນລົມພັດວ່າ. ບໍ່ປຽກຫຼາຍຕິ? ປຽກລົມ. ປຽກລົມ. ກໍແຄນແດ່ເນາະ ແຄນກໍຢູ່ປ່າເນາະ ບັດນີ້ເນາະ. ຢູ່ພີ້ນີ້ບໍ່ລຳມີຍຸງເນາະ. ບໍ່ມີຍຸງອ້າຍ. ນະ ກໍຖືວ່າສາວລີຕັດສິນໃຈບໍ່ໃຫ້ລູກໄປເຂົ້າໂຮງຮຽນເດ້ພີ່ນ້ອງເອີຍ. ແຕ່ລະແລ້ວຄຳນ້ອຍອາລະວາດ ເຕົ້ານ້ອຍຢ້ານ ຕ້ອງໄດ້ໃຫ້ໄປເນາະ. ຢ້ານ ຄັນບໍ່ໄປນີ້ກໍຢ້ານມັນຊິໜີນຳອີຈອມຕື່ມເນາະ. ແມ່ນອ້າຍ. ເອົາໄປຢູ່ນຳປູ່ນຳຍ່າເອົາ ບັດເຮົາຄິດຮອດແລ້ວກໍໄປຢາມເອົາເນາະ. ໄປຢາມ. ຄັນແມ່ນໄປຢູ່ນຳອີຈອມແດ່ ບໍ່ເຫັນກໍເຂົ້າໄປຕິກໆ ໄກໆ ເນາະ. ໄປຕິກໆ ພຸ້ນ ໄປນຳພື້ນແຫຼະ. ດຽວນີ້ໄປຮອດພຸ້ນຕື່ມແລ້ວເດ້ເນາະ ບໍ່ໄປນຳຕື່ມ. ບໍ່ໄປ. ໄປກໍມາ ມາກໍໄປຄືເກົ່າເນາະ. ໄປກໍມາຄືເກົ່ານີ້. ຄົນມັນຢາກໄປແລ້ວ ເຮັດຈັ່ງໃດ ເອົາເຊືອກຜູກໄວ້ກໍບໍ່ຢູ່. ຊ່າງເຖີເນາະ. ຂ້ອຍຮັກມາເຫິງ ຂ້ອຍຮັກມາ. ພີ່ນ້ອງເອີຍເນາະ ໄປເບິ່ງເຮືອນຕໍ່ໄປ. ນີ້ຄືເຮືອນແມ່ເຖົ້າແພດເຮົາ ພີ່ນ້ອງເອີຍ. ນີ້ ກຳລັງຕີເສັ້ນ ກຳລັງຕີຫຍັງຕ່າງໆ ນີ້. ແມ່ເຖົ້າແພດກໍໄປກໍບໍ່ລອດ ກັບມາຄືເກົ່າ. ແທ້ຈິງເພິ່ນກໍຢາກໄປເກັບໝາກມ່ວງຊື່ເນາະ ລີເນາະ. ໄປບໍ່ແມ່ນທາງ. ນີ້ກໍກັບມານີ້ຄືເກົ່າ ພີ່ນ້ອງເຫັນບໍ່? ນີ້ ນາງໄຟກອງລ່າງເນາະ. ນີ້ ມີແມວມີຫຍັງຖ້າເພິ່ນເດ້ນີ້. ຫຼັງຈາກນາຍຊ່າງເຮັດແລ້ວກ່ອນ ພີ່ນ້ອງເອີຍ ຈຶ່ງຈະວ່າເລື່ອງຈັດບ່ອນນອນໃຫ້ເພິ່ນເນາະ. ນອນທາງໃນພີ້ແຫຼະ. ໂອ້ຍ ພີ່ນ້ອງເອີຍ ພຸ້ນນະ ເສັ້ນໄມ້ແຕ່ລະອັນ ງາມໆ ເປັນໄມ້ແຂງແຮງໝົດ ພີ່ນ້ອງເອີຍ. ຝາກະໄລສອງເນາະ ໄມ້ໄຜ່. ໂອ້ ພີ່ນ້ອງເອີຍ ຈ້າ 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 ນີ້ ປ່ອງຢ້ຽມນີ້ໜ້າຈະຢູ່ນີ້ ປ່ອງຢ້ຽມ. ໂອ້ ງາມໆ ພີ່ນ້ອງເອີຍ ຍອມຮັບເນາະ. ຕົກມາຝົນຕົກກໍບໍ່ປຽກລະ ມີແຕ່ປຽກທາງຂ້າງນີ້ ພີ່ນ້ອງເອີຍເນາະ. ກໍຄືວ່າແຫຼະ ມັນຈະເປັນມຸງເຮືອນຄົວມາເດ້ເນາະ. ໂອ້ ເຮືອນຫຼັງນັ້ນກໍເຮືອນຄົວກໍໃກ້ຈະແລ້ວແລ້ວນີ້ ມຸງມາຕື່ມກໍຊິຮອດພີ້ລະເດ້ເນາະ. ອັນນີ້ເຮືອນແມ່ເຖົ້າແພດ ເຮືອນແມ່ເຖົ້າແພດນີ້ໜ້າຈະມີຜູ້ໃດຢູ່ນຳພີ່ນ້ອງ. ດຽວເບິ່ງ ບ່າວນຳຈະໄລ່ເບິ່ງ ມີ ໃຫ້ມີແມ່ເຖົ້າມີ ແມ່ເຖົ້າແພດ ແລ້ວລູກບຸນຍົງເນາະ ພີ່ນ້ອງເອີຍເນາະ. ໃຫ້ຢູ່ໃນນັ້ນແຫຼະ ສ່ຳນີ້ແຫຼະ. ຄອບຄົວທີໜຶ່ງມີອັນນັ້ນ ຄອບຄົວທີໜຶ່ງຈະມີນາງຕິກ ມີພໍ່ມີແມ່ບຸນລອດ. ຄອບຄົວທີສອງຈະມີນີ້ແຫຼະ ສອງຜົວເມຍນີ້ ເພາະວ່າລູກເຂົາເຈົ້າຢູ່ບໍ່ໄດ້ເດ້. ຄອບຄົວທີສາມກໍແມ່ນເອົາແມ່ເຖົ້າມີເນາະ ເອົາແມ່ເຖົ້າມີ ແລ້ວກໍຜູ້ໃດກໍ ເອົາແມ່ເຖົ້າມີ ບຸນຍົງ ບຸນຍົງຢູ່ນຳເດ້. ໂອ້ ພີ່ນ້ອງບໍ່ໄດ້ເບິ່ງ ຕ້ອງເອົາໄກຈາກນີ້ ເພາະມີຄຳນ້ອຍ ມີຄຳນ້ອຍເບິ່ງ ເຮົາຕ້ອງເອົາ ຫຼັງນີ້ຈະແມ່ນມີພໍ່ເຖົ້າຈັນ ບໍ່ຄູນ. ໂອ້ ບໍ່ໄດ້ພີ່ນ້ອງ ຈຳເປັນແຫຼະ ຢູ່ນີ້ແຫຼະ ໝໍກະຢ່າເຖາະ ເພາະວ່າມັນຈຳເປັນ ເພາະວ່າຫຼັງນັ້ນຈະມີບໍ່ຄູນ ມີພໍ່ເຖົ້າຈັນ ບາງເທື່ອກໍຈະແມ່ນບ່າວເອກ ບ່າວວາດ ຍັງມາຢູ່ຫຼັງນີ້ເນາະ. ແລ້ວພຸ້ນແມ່ນພໍ່ບຸນໄທ ພີ່ນ້ອງເອີຍ. ໄປໆ ຕ້ອງແມ່ນແນວນີ້ແຫຼະ ພີ່ນ້ອງເອີຍ. ອັນນີ້ກະ ຂ້າງນ້ອຍກໍຈະແມ່ນຢູ່ນີ້ນີ້ແຫຼະ ເບິ່ງລະ ຍ້າຍບ່ອນອື່ນບໍ່ໄດ້ແລ້ວເດ້ ເພາະວ່າທາງນັ້ນມັນກະເຕັມໝົດລະ ມີແຕ່ທາງນີ້ແຫຼະ ເຮົາຈັດການເອົາຕຳນີ້ເອົາ. ສົມມຸດວ່າຄຳນ້ອຍຊິກະນອນໃນ ເອົາຄຳນ້ອຍນອນນອກນີ້ເອົາ ຈຸລູກຈຸນັ້ນນອນໃນພຸ້ນ ນອນໃນນີ້ກໍໄດ້ໝົດນະ. ແລ້ວແມ່ເຖົ້າແພດກໍນອນນອກພີ້ເອົາ. ຄອຍເບິ່ງກັນພີ່ນ້ອງ ຄັນອ້າຍສົ່ງມາກໍຊິແມ່ນເບິ່ງຕົວຈິງກ່ອນເນາະ ເພາະວ່າຈະໄດ້ໄປລົມເອົາອັນອ້າຍສົ່ງມາ. ອ້າຍສົ່ງມາ ຄັນວ່າສາວຕິກວ່າ ຄັນວ່າມັກຊິ ຈະໃຫ້ເອົາສາວຕິກຢູ່ພຸ້ນມາສົ່ງ. ລອງເບິ່ງຕົວຈິງເນາະ ເພາະວ່າແນວໃດບ່າວນຳຕ້ອງໄດ້ໄປພີ່ນ້ອງເອີຍ ເພາະວ່າມັນ ລາວກໍບໍ່ມີບ່ອນຢູ່ລະ ເພາະເຮົາສ້າງນີ້ທຸກຢ່າງໄວ້ໃຫ້ເຜົ່າທອງເຫຼືອງ. ໃນເມື່ອພວກເຮົາຮູ້ຢູ່ວ່າເຂົາເຈົ້າ ຂາດແຄນ ບ່າວບຸນນຳຕ້ອງໄປເອົາມາໃຫ້ໄດ້ພີ່ນ້ອງເອີຍເນາະ. ນີ້ ໂອ້ ເກັບອະນາໄມ ລະວັງຢ່າເຕະສັງກະສີເດີອີ່ແມ່ເອີຍ. ນີ້ ປະໂທ້ ໂອ້ໂທ້ ໂຫນ ບ້ານຈຶ່ງສອນລາວດັງປະໂຫຍດພຸ້ນເອົາ ເພາະວ່າຕອນນີ້ກຳລັງບຸກເບີກພີ່ນ້ອງເອີຍ ອັນໃດກໍໄດ້. ອັນນີ້ກໍເປັນເຮືອນຂອງບ່າວຄຳນ້ອຍຢູ່ຕອນນີ້ເນາະ ຕໍ່ໄປກໍຊິແຍກ ເພາະອັນນີ້ເປັນເຮືອນອັນອ້າຍຄູນນີ້ພີ່ນ້ອງເອີຍ ອ້າຍຄູນລາວມາໝາຍມາຈອງໄວ້. ກໍເລີ່ມນັ້ນລະເນາະ. ອັນນີ້ເປັນປະຕູພີ່ນ້ອງເອີຍ ປະຕູອອກນີ້ເນາະ ປະຕູອອກນີ້. ໂອ້ ງາມໆ ພີ່ນ້ອງເອີຍ. ກ່ອນຊິເຈາະປະຕູ ກ່ອນຊິເຮັດຫຍັງກໍຕ້ອງແມ່ນຖາມບ່າວບຸນນຳເດ້ ບ່າວບຸນນຳຕ້ອງເປັນຜູ້ເບິ່ງວ່າ ເອົາບ່ອນນີ້ ບ່ອນນີ້ ອີ່ຫຍັງຕ່າງເນາະ. ນີ້ ອັນນີ້ກໍລຽບຮ້ອຍເນາະ ອັນນີ້ສອງອັນ ລຽບຮ້ອຍ. ຄັນໄດຂຶ້ນສອງອັນ. ນີ້ ອັນນີ້ຈະເປັນຊິກແຊັກກັນເນາະ ເພາະວ່າອອກແບບຊິກແຊັກກັນ. ອັນນີ້ໄປທາງພຸ້ນອີກ ເພື່ອຢ້ານເວລາມັນຈະຍາດກັນຂຶ້ນຫັ້ນນະ ຫຼາຍຄົນຫັ້ນນະ. ຂຶ້ນທາງນີ້. ໂອ້ໂທ້ ໄມ້ເປື່ອຍຫຼາຍອີກເດ້ພີ່ນ້ອງເອີຍເນາະ. ຄວາມໜາກະປະມານ 15 ເຊັນພີ່ນ້ອງເອີຍເນາະ. ນີ້ ຂຶ້ນມາ ເຮົາກໍຊິຈັບແນວນີ້ຂຶ້ນມາ ຂຶ້ນມາແນວນີ້. ນີ້ ໄມ້ນີ້ເຂົາເຈົ້າກໍກົບໝົດເນາະ ກົບນຽນລຽນດີເດ້. ຈ້າ ນີ້ ມຸດມີກໍມານຳເດ້ພີ່ນ້ອງມື້ນີ້. ໂອ້ໂທ້ ພໍດີອ້າຍຄູນມານອນນີ້ອີກ. ໂອ້ໂທ້ ດີແຫຼະເພິ່ນມານອນນຳນີ້ນະ ຮູ້ຈັກແລ້ວນີ້. ຄຳນ້ອຍນອນນີ້ກໍດີນະພີ່ນ້ອງ ມັນໄກເດ້ ແມ່ນແຫຼະ ນອນນຳພໍ່ເຖົ້າຈັນ ບັນດາໂສດນອນນີ້ກໍໄດ້. ນີ້ ຄູນພໍ່ເຖົ້າຈັນ. ສ່ວນອັນ ແມ່ນແຫຼະ ແມ່ນແຫຼະ ເຮົານອນນີ້ເອົາ ຄັນເຂົາບໍ່ຜິດກັນກໍບໍ່ເປັນຫຍັງ. ນອນພີ້ ອ້າຍສົ່ງມາແລ້ວໃຫ້ໂຍນນອນນຳແມ່ເພິ່ນເອົາເນາະ. ແມ່ນແຫຼະ ແມ່ນແຫຼະ ແລ້ວກໍໝໍນາງຕິກເດ້. ໂອ້ ຖືກຕ້ອງ ຖືກຕ້ອງເນາະ. ນີ້ກັນນີ້ພີ່ນ້ອງເອີຍເນາະ. ອັນນີ້ແມ່ນ ອັນນີ້ຄູນ ອ້າຍນູນ. ໄປເບິ່ງເຮືອນພໍ່ບຸນຖອຍ ຟັງເຂົາແຈ້ງການຫຍັງແດ່. ເທື່ອນີ້ມີການເບື່ອເຫັດພີ່ນ້ອງເອີຍ ມີການເບື່ອເຫັດຢູ່ແຂວງໄຊຍະບູລີ ຈຳນວນມີແປດກໍລະນີເນາະ ແຕ່ວ່າເບື່ອເຫັດໄປ ເສຍຊີວິດໄປຫົກຄົນພີ່ນ້ອງເອີຍ. ມີຄອບຄົວໜຶ່ງ ສີ່ຄົນ ກ້ຽງເລີຍພີ່ນ້ອງເອີຍ. ລະວັງກັນເດີ ການກິນເຫັດພີ່ນ້ອງເອີຍເນາະ ການບໍລິໂພກເຫັດຢູ່ຊ່ວງນີ້ພີ່ນ້ອງເອີຍ ທຸກຢ່າງບໍ່ໄດ້ຄືເກົ່າແລ້ວເດ້ເນາະ. ອັນນີ້ນີ້ ໂອ້ ສຸດຍອດພີ່ນ້ອງເອີຍເນາະ ເບິ່ງທິວທັດທຳມະຊາດພຸ້ນ. ສຸດຍອດເລີຍເນາະພີ່ນ້ອງເນາະ. ອັນນີ້ເປັນເຮືອນຂອງບ່າວນູນ ພໍ່ບຸນໄທເນາະ. ດາ ບຸນມີກໍຢາກໄດ້ນີ້ ນີ້ ບຸນມີກໍຢາກໄດ້ນີ້. ເຮືອນເຮົາຢູ່ນອກພຸ້ນລູກເອີຍ ອັນນີ້ເຮົາສ້າງໃຫ້ເອື້ອຍໃຫ້ອ້າຍ. ຈ້າ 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 ນີ້ ທາງໃນເນາະ. ໂອ້ ປ່ອງອຽບຢູ່ທາງນັ້ນເດ້ພີ່ນ້ອງເອີຍນີ້. ສອງປ່ອງພີ່ນ້ອງ ປ່ອງອຽບເນາະ ເພາະແບບນີ້ຈະເປັນແບບດຽວກັນໝົດເດ້. ຈ້າ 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 ຈ້າ. ໂອ້ ຄັກໆ ຂຶ້ນໄດ້ກໍຂຶ້ນງາມ ສະບາຍດີ ພີ່ນ້ອງເນາະ. ມື້ນີ້ເປັນການຣີວິວໃຫ້ທຸກຄົນໄດ້ເບິ່ງທຸກມຸມເລີຍຂອງເຮືອນເນາະ. ອັນນີ້ເປັນເຮືອນພໍ່ບຸນໄທ ເຮືອນຄົວກໍແມ່ນເທແລ້ວພີ່ນ້ອງເອີຍ ນີ້. ເທ ເປັນທີ່ຮຽບຮ້ອຍ ນີ້ກໍຊານເປັນທີ່ຮຽບຮ້ອຍເນາະ ຄືວ່າຊານເປັນລາຍຊອງພີ່ນ້ອງເອີຍເນາະ ຊານເປັນລາຍຊອງ. ພີ່ນ້ອງເອີຍເນາະ. ເຮົາຈະຍົກລົກໄກ່ເຮົາໄປໄວ້ຢູ່ທາງໃຕ້ພຸ້ນພີ່ນ້ອງເອີຍເນາະ. ນີ້ແຫຼະ ລໍຖ້າແຕ່ກຳລັງນະ ມາໄວ້ລຸ່ມນີ້ແຫຼະພີ່ນ້ອງເອີຍ. ນີ້ ໂອ້ ພີ່ນ້ອງເອີຍ ອັນເດີ ໄມ້ໄຜ່ເຮົາກະຍັງຂຶ້ນເດີນີ້ ຫັ້ນນີ້ ຝັ່ງນັ້ນ ເພາະວ່າມັນໄປຖືກໄມ້ນະພີ່ນ້ອງເນາະ ຈຳເປັນ ຄວາມຈຳເປັນມັນຖືກໄມ້ພີ່ນ້ອງເອີຍ. ນີ້ ອັນນັ້ນກະຍັງຂຶ້ນຢູ່ ເຫັນບໍ່? ເອົາ ຢ່າລົງ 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 ຢ່າລົງ. ນີ້ ທາງລຸ່ມກະຂຶ້ນ ທາງນີ້ກະຍັງຂຶ້ນເນາະ ມີຂຶ້ນແດ່ ເສຍແດ່ພີ່ນ້ອງເອີຍເນາະ. ພຸ້ນທາງລຸ່ມຂຶ້ນໝົດແຫຼະນີ້ ດຽວຈະໄດ້ພາກັນຖາງແລ້ວນີ້. ນີ້ ອັນນີ້ກະແມ່ນນີ້ ແລ້ວກະລຸ່ມພຸ້ນກະແມ່ນນີ້ ຍັງຂຶ້ນໝົດຢູ່ພີ່ນ້ອງເອີຍເນາະ. ເຂດນີ້ນີ້ຍັງເປັນລຳຢູ່ ດຽວຈະຖາງນີ້. ອັນນີ້ກະແມ່ນໝົດນີ້ ຈະຖາງອອກໃຫ້ໝົດກ່ອນ ພາເຂົາເຈົ້າຖາງເນາະ. ທຸກຢ່າງກະເລີ່ມຈະລົງຕົວກັນລະ. ຫ້ອງນ້ຳແທ້ຍັງບໍ່ທັນເສັດເດີ ເພາະຊ່ວງນີ້ນະຊ່າງສຸມມາໃສ່ເຮືອນ ເພາະວ່າວັນທີ 20 ນີ້ທາງຈັງຫວັດ ທາງອຳເພີເມືອງເນາະ ຫຼືວ່າທາງແຂວງ ທາງເມືອງ ຈະລົງມາກວດງານເນາະ. ຕອນນີ້ນາຍຊ່າງເພິ່ນກະຮີບເລັ່ງ ແຕ່ລະມື້ກະແມ່ນມາຄູ່ມື້ພີ່ນ້ອງເອີຍເນາະ ເພາະວ່າຊິໄດ້ບໍ່ໄດ້ຖ່າຍທຳເນາະ ເພາະວ່າເຂົາເຈົ້າລະອາຍກ້ອງແດ່ເນາະ ວ່າຊັ້ນຊະພີ່ນ້ອງເອີຍ. ເອົາແຕ່ວ່າເອົາມາແຕ່ລະມື້ ແຕ່ລະມື້ພີ່ນ້ອງເອີຍເນາະ. ນີ້ ແລ້ວກະຊານໄວ້ແລ້ວມື້ວານນີ້. ອັນນີ້ເຮົາກະ ໂອ້ ພີ່ນ້ອງເອີຍ ພໍດີເນາະ ພໍດີມຸມ ພໍດີມີເຮືອນໃໝ່ຢູ່ພີ່ນ້ອງເອີຍ. ຂອບອົກຂອບໃຈທາງແມ່ເຈວອນເຮົາຫຼາຍໆ ທີ່ສ້າງທຸກຢ່າງແກ້ໄຂສະເພາະໜ້າ ທົ່ວທ່ວງທັນເວລາ ແລ້ວກະເປັນເວລາທີ່ເໝາະສົມເຫຼືອເກີນພີ່ນ້ອງເອີຍເນາະ. ຫຼັງຈາກສຳເລັດແລ້ວເພິ່ນກໍ ອັນນີ້ພໍດີ ໄປ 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 ພໍດີອັນ ປາ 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 ພໍດີອັນ ຫຍັງກໍພີ່ນ້ອງເອີຍ ພວກເຂົາພໍດີໄດ້ເຮືອນຫຼັງໃໝ່ເລີຍເນາະ. ຖ້າບໍ່ມີເຮືອນຫຼັງນີ້ກໍແມ່ນບໍ່ຮູ້ວ່າຈະຢູ່ແບບໃດກັນແບບໃດພີ່ນ້ອງເອີຍເນາະ. ໂອ້ ໄອ້ບຸນມີນີ້ຢາກປາກແລ້ວ ປາ ປາ ປາ. ເພິ່ນມາຈົກປາກບ່າວບຸນນຳ ຕ້ອງແມ່ນວ່າປາກຫຼາຍພຸ້ນແຫຼະ ເພິ່ນຈະວ່າແຫຼະ. ບຸນມີເອີຍ ໂອ້ຍ ສອງຄົນເຮັດຫຍັງວະ? ຮະ? ຕົກກາເຟ. ໂດຍ. ແຕ່ນ້ອຍເຫັນຄົວກະແລ້ວລະເນາະ. ໂດຍ. ອົດທົນໄປກ່ອນເນາະ. ອົດທົນກ່ອນອ້າຍ. ໂທ້ ຍັງວ່າກັດແຂ້ວແລ້ວໄອ້ບຸນມີ. ຖືວ່ານັ້ນພີ່ນ້ອງ ງານຣີວິວບ່າວບຸນນຳກໍຈະຣີວິວກັນສ່ຳນີ້ກ່ອນພີ່ນ້ອງເນາະ. ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເດີ. ຕໍ່ໄປກໍຈະໄປຣີວິວຫ້ອງນ້ຳ ຣີວິວໜອງປາໃຫ້ເບິ່ງ ເພາະວ່າຝົນຕົກມື້ຄືນນີ້ວ່າຊິມີນ້ຳຄ້າງບໍ່ພີ່ນ້ອງເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ ສະບາຍດີເດ້ອ້າຍບຸນມີ. ຈ້າ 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 ຮະ ອາຢາ ໃສ່ກ້ອງຫຼາຍກໍບໍ່ໄດ້ພີ່ນ້ອງ ເດັກນ້ອຍເນາະ. ກົດຢູທູບເຄັ່ງງວດ ກໍ.